ມາຕອມເອົາເຈົ້າຂອງ ຊ່ວຍເອົາເຈົ້າຂອງ. ເຈົ້າຂອງເຂົ້າທຳມະຊາດໄດ້ເດ້ ເຈົ້າຂອງກໍໄດ້ເພິ່ງທຳມະຊາດເຈົ້າຂອງ. ຜູ້ເປັນກາຍນີ້ນະ ຜູ້ເປັນກາຍເຮົານີ້ຕ້ອງມີທີ່ເພິ່ງ ທີ່ເພິ່ງທີ່ແທ້ຈິງນີ້ຕ້ອງໄດ້ສ້າງເອົາ. ເຮົາຈຶ່ງພາກັນມາສ້າງ. ແຕ່ກ່ອນນີ້ເຮົາຊິພາກັນສ້າງພະພຸດທະຮູບນະ ພໍອົກພໍໃຈສ້າງພະພຸດທະຮູບ ເຮົາກໍຄວັດຫີນໃຫ້ເປັນພະ ເທປູນໃຫ້ເປັນພະ ຫຼໍ່ທອງຄຳ ຫຼໍ່ເງິນ ຫຼໍ່ອັນໃດປະສົມກັນ ເຮົາກໍເປັນຮູບປັ້ນຂຶ້ນ ເຮົາກໍວ່າເປັນພະ ເຮົາກໍພໍໃຈກາບພະ ແຕ່ບໍ່ໄດ້ກາບພະເຈົ້າຂອງ. ພະທຳມະຊາດຜູ້ນີ້ເຮົາບໍ່ໄດ້ກາບ ເພາະວ່າເຮົາບໍ່ຈັກວ່າເຮົາມີພະ ເຮົາບໍ່ໄດ້ຄົ້ນເອົາພະ ບໍ່ໄດ້ມາລ້າງມາຜັດເອົາພະ. ມາຫຼັກ 38 ນີ້ເຮົາມາຄົ້ນເອົາພະ ມາລ້າງມາຜັດ ມາຊຳລະຂັດເກົາ ມາເອົາເຈົ້າຂອງ ເອົາພະເຈົ້າຂອງ ໃຫ້ເຈົ້າຂອງໄດ້ເພິ່ງພະເຈົ້າຂອງ ພະທຳມະຊາດ. ອົດເອົາເດີ ທົນເອົາ ເຈັບກະອົດ ປວດກະອົດ ມັນເປັນຈັ່ງຊີ້ລະ. ທຸກທີ່ເຮົາຄວນຮູ້ຈັກນີ້ ມັນກະມີທຸກທາງໃຈ ທຸກທາງກາຍ ທຸກທາງເລື່ອງທາງບັນຫາ ໃນສິ່ງທີ່ໄດ້ມາເສຍໄປ, ທຸກໃນຄວາມຢາກໄດ້ ຢາກມີ ຢາກເປັນ, ທຸກໃນຄວາມມີແລ້ວບໍ່ຢາກມີ ເປັນແລ້ວບໍ່ຢາກເປັນ. ມັນກະທຸກ ທຸກເພາະຄວາມບໍ່ຮູ້ບໍ່ແຈ້ງນີ້ ທຸກແບບວົກວົນ ທຸກທົນທໍລະມານ ເພາະວ່າເຮົາຍຶດເດ້ ບໍ່ຮູ້ບໍ່ແຈ້ງໃນເລື່ອງຮ່າງກາຍເຮົານີ້ ເກີດຕາມພໍ່ຕາມແມ່ຕາມທຳມະຊາດ. ພໍ່ແມ່ກໍເປັນທຳມະຊາດ ເຮົາກໍເປັນທຳມະຊາດ ໂດດປັ້ນກັນຂຶ້ນ ປັ້ນກັນຂຶ້ນແລ້ວ ມັນຕ້ອງເປັນໄປຕາມທຳມະຊາດເນາະ. ມັນແກ່ເປັນເດ້ ມັນກໍເຈັບເປັນ ເຈັບແກ່ຕາຍ ບໍ່ເຈັບບໍ່ແກ່ກໍຕາຍ ມັນຕາຍເປັນ. ມາຮູ້ນຳກັນເນາະ ມາແຈ້ງນຳກັນ ເພື່ອໃຫ້ເຮົາສະບາຍນຳກັນ ມາຫາຍທຸກນຳກັນ ມາພາກັນພົ້ນທຸກເຖິງສຸກ ສ້າງເຈົ້າຂອງໃຫ້ເປັນຜູ້ຮູ້ຜູ້ແຈ້ງ ຮູ້ແຈ້ງແລ້ວກໍຄົ້ນເອົາພະເຈົ້າຂອງຂຶ້ນມາໃຫ້ເຈົ້າຂອງໄດ້ເພິ່ງພະເຈົ້າຂອງ. ຈຸດປະສົງຂອງເຮົາຜູ້ເຂົ້າມາປະຕິບັດນີ້ ເພື່ອໃຫ້ຮູ້ ເພື່ອໃຫ້ແຈ້ງ ເພື່ອໃຫ້ເຂົ້າເຖິງ ເພື່ອໃຫ້ເຈົ້າຂອງໄດ້ເພິ່ງເຈົ້າຂອງ ເຈົ້າຂອງຜູ້ຮູ້ຜູ້ແຈ້ງເດ້ ຜູ້ເປັນຮ່າງກາຍນີ້ຊິໄດ້ເພິ່ງ ແລະເພື່ອເຈົ້າຂອງຊິຫຼຸດຊິພົ້ນອີກ. ເພາະວ່າມັນທັບເຕັງກັນຢູ່ ຢູ່ໃນກາຍເຮົານີ້ມັນມີເຈົ້າ ມີຈອມ ມີພວກບໍ່ຮູ້ບໍ່ແຈ້ງ ມີພວກຫຼອກລວງ ພວກມາຍາ ພວກເຈົ້າໜີ້ເຈົ້າກຳນາຍເວນ ຜູ້ເປັນກາງ ຜູ້ຈອງເວນ. ເຮັດຈັ່ງໃດເຮົາຊິເປັນຝ່າຍດຽວກັນ? ກໍມີແຕ່ມາຝຶກນີ້ແຫຼະ ມາຝຶກເອົາ. ຮັກເຈົ້າຂອງກໍຕ້ອງມາຊ່ວຍເຈົ້າຂອງ. ຝຶກໃຫ້ເຈົ້າຂອງເຂົ້າມາຫາເຈົ້າຂອງ, ຝຶກໃຫ້ເຈົ້າຂອງນີ້ຢູ່ກັບເຈົ້າຂອງ, ຕອມເອົາເຈົ້າຂອງ. ເຈົ້າຂອງຢູ່ກັບເຈົ້າຂອງນະ ເຈົ້າຂອງກໍຊິມີແຮງມີພະລັງຊ່ວຍເຈົ້າຂອງ. ເຈົ້າຂອງກໍຊິບໍ່ເກີດໄປຕາມຄວາມພໍໃຈ, ໄປຕາມຄວາມບໍ່ພໍໃຈ. ເຮົາມາຖອນອອກ, ຖອນຄວາມພໍໃຈບໍ່ພໍໃຈ. ມັນເປັນຊັ້ນໆຢູ່. ຈັກໜ້ອຍໂລກໄພໄຂ້ເຈັບມັນກໍຫາຍໄປ ເບົາບາງໄປ. ແຕ່ຕອນມັນຍັງບໍ່ທັນຫາຍຫັ້ນ ຢ່າໄປຄອງຄອຍ, ຢ່າໄປຄິດຈົດຈ່ອໃສ່ໃນເລື່ອງເຈັບເລື່ອງປ່ວຍ. ໃຫ້ເຮົາຄິດວ່າ ຈຸດປະສົງເຮົານີ້ເພື່ອມາຮູ້ມາແຈ້ງໃນເລື່ອງເຈົ້າຂອງ, ເພື່ອມາຊ່ວຍເອົາເຈົ້າຂອງ, ເພື່ອເຈົ້າຂອງໄດ້ຢູ່ກັບເຈົ້າຂອງ, ເຈົ້າຂອງຈຶ່ງຊິມີພະລາພະລັງ, ເຈົ້າຂອງຈຶ່ງຊິຕໍ່ສູ້ໄດ້, ຈຶ່ງຊິຕ້ານທານໄດ້, ຈຶ່ງຊິຊະນະໄດ້, ເຈົ້າຂອງຈຶ່ງຊິກຳຈັດທຸກໄດ້, ເຈົ້າຂອງຈຶ່ງຊິຕັດຄວາມຜູກມັດຮັດດຶງ ທີ່ໃຈຂອງເຮົາເຄີຍຍຶດ ເຄີຍຕິດ ເຄີຍຜູກ ເຄີຍມັດ ກັບສິ່ງທີ່ເຮົາພໍໃຈ ແລະ ບໍ່ພໍໃຈ, ຄວາມຮັກ, ຄວາມພໍໃຈ, ຄວາມບໍ່ຮັກ, ຄວາມບໍ່ພໍໃຈ, ຄວາມດີໃຈ, ເສຍໃຈ, ຈົນເປັນສຸກເປັນທຸກ. ໂຕນີ້ເຮົາຊິຕັດອອກ. ຄວາມທະເຍີທະຍານເຮົາກໍຊິຕັດອອກດ້ວຍສະຕິປັນຍາຂອງເຮົາ, ດ້ວຍພະລາພະລັງຂອງເຮົາ. ຕ້ອງມີຄວາມພ້ອມ, ຈຸດປະສົງຫຼັກໆເຮົານີ້ກໍເພື່ອໃຫ້ເຮົານີ້ເປັນໜຶ່ງດຽວກັນ ເຂົ້າເຖິງກັນ ໄດ້ພາເຈົ້າຂອງ ຊ່ວຍເຈົ້າຂອງ ໄດ້ເພິ່ງເຈົ້າຂອງ ໄດ້ເປັນຜູ້ພົ້ນຈາກຄວາມທຸກ ຄວາມບໍ່ຮູ້ບໍ່ແຈ້ງ ພົ້ນຈາກການວຽນວ່າຍຕາຍເກີດ ບໍ່ຕ້ອງກັບມາວຽນວ່າຍຕາຍເກີດອີກ. ເຮົາມີຈຸດປະສົງແບບນີ້ໄດ໋. ຄັນເຮົາຍັງມີຄວາມຍຶດກັບຢາກກັບມາເກີດອີກ ຢາກມາເປັນລູກຄົນລວຍ ຢາກມາເປັນຄົນສວຍຄົນງາມນີ້ ຄິດໃໝ່. ຄັນເຮົາພໍໃຈຢາກມາເກີດອີກນີ້ ຖືວ່າເຮົາຄິດບໍ່ທັນສຸດ ຂຸດບໍ່ທັນເຖິງ ບໍ່ທັນເຂົ້າໃຈເຖິງທຸກ. ການຕັດສະຮູ້ນີ້ຕັດເລື່ອງທຸກ ເລື່ອງເຫດທີ່ພາໃຫ້ເກີດທຸກ ເລື່ອງດັບເຫດແຫ່ງທຸກ ເລື່ອງຂໍ້ປະຕິບັດ ໃຫ້ເຮົາເອົາຂໍ້ປະຕິບັດນີ້ມາກຳຈັດທຸກ ໃຫ້ເຮົາພົ້ນຈາກທຸກ ເປັນຜູ້ມີອິດສະຫຼະ ເປັນຜູ້ບໍ່ກັບມາວຽນວ່າຍຕາຍເກີດ. ຕອນຍັງຢູ່ນີ້ກໍບໍ່ເກີດ ເປັນຄົນບໍ່ດີ ເປັນຄົນໂລໂລເລເລ ເປັນຄົນຫຼົງໄຫຼໃຝ່ຝັນມັກມາກຢາກໃຫຍ່ ບໍ່ເປັນຄົນຫຼົງທາງ ບໍ່ເປັນຄົນຫຼົງທຳມະຊາດ. ຈຸດປະສົງຂອງເຮົາ ເຮົາມາຫຼໍ່ຫຼອມເຮົາເອງນີ້ ໃຫ້ເປັນໜຶ່ງດຽວ ໃຫ້ເປັນຝ່າຍພະ ພະເຈົ້າຂອງຫັ້ນແຫຼະ ຊ່ວຍເຈົ້າຂອງໄດ້. ຄັນເຮົາເປີດຫົວໃຈເຂົ້າໄປນະ ເຮົາໄຂເຂົ້າໄປເຖິງຊັ້ນໃນຂອງເຮົາ ຊັ້ນທຳມະຊາດຮູ້ຂອງເຮົາ ກໍຄືເຮົາເປີດໂທລະສັບຮັບກັນໄດ້ນະ ຝ່າຍພະ ຝ່າຍບຸນ ຝ່າຍດີ ຝ່າຍຊອບ ກໍເຊື່ອມຕໍ່ກັນ. ເຮົາກໍປິດຝ່າຍບໍ່ດີ ຝ່າຍບໍ່ຊອບ ຝ່າຍບໍ່ປະກອບຊອບທຳ ຝ່າຍບໍ່ຮູ້ບໍ່ແຈ້ງກໍໝົດສິດ. ຄວາມຄິດເຮົາກໍບໍ່ວົກວົນ ບໍ່ເປັນຄົນກັງວົນ ບໍ່ເປັນຄົນສັບສົນ ບໍ່ເປັນຄົນວຸ່ນວາຍ ບໍ່ເປັນຄົນຮ້າຍ ຄຽດ ຫຶນຊັງ. ມັນຊິລົບອອກໄປ ມັນຊິຫຼຸດອອກໄປ ຊິເປັນຄົນມີຄວາມເມດຕາສົງສານ ຊິເປັນຄົນຮັກຕົນຮັກຜູ້ອື່ນ ໃຫ້ອະໄພ ອະໂຫສິກຳໄດ້ ໃຫ້ໂອກາດເຊິ່ງກັນແລະກັນ. ເຮົາຊິມີຄວາມເຂົ້າໃຈດ້ວຍສະຕິປັນຍາຂອງເຮົາ. ເຮົາຊິຢ້ານຄວາມຜິດ, ຄວາມຜິດເຮົາຊິບໍ່ຄິດ, ຄວາມຜິດເຮົາຊິບໍ່ເວົ້າ, ຄວາມບໍ່ດີບໍ່ຊອບເຮົາຊິບໍ່ຄິດບໍ່ເວົ້າ, ເຮົາຊິບໍ່ທຳ. ເພາະເຮົາຢ້ານບາບ, ຢ້ານກຳ, ຢ້ານເວນຄອບງຳ, ຢ້ານເຂົາຊັກນຳເຮົາໄປ, ຢ້ານເຮົາບໍ່ຫຼຸດບໍ່ພົ້ນ, ຢ້ານເຊື້ອຊຸມນີ້ມັນຫຸ້ມຫໍ່ເຮົາ. ເຮົາຊິວຽນວ່າຍວຽນຕາຍວຽນເກີດ ທັງຕອນຍັງທັງຕອນຕາຍ. ຕອນໃຈຂາດກໍມາເປັນຜີເຈົ້ານັ້ນເຈົ້ານີ້, ຕອນຍັງກໍອອກໄປເປັນຜີເຈົ້ານັ້ນເຈົ້ານີ້. ຢູ່ໃນກາຍຕົວເອງກໍມີຜີ ຂອງເຮົາຄິດບໍ່ດີ ເວົ້າບໍ່ດີ ທຳບໍ່ດີ, ອອກໄປກໍໄປເປັນຜີ, ເຂົ້າມາກໍເອົາໝູ່ຜີເຂົ້າມາ, ກໍມາສຽບມາແທງ ມາໃຫ້ເຈັບໃຫ້ປວດ ມາທົນທຸກທໍລະມານ ມາບີບມາຄັ້ນຫົວໃຈ ໃຫ້ອັດອັ້ນຕັນໃຈ ທຸກໃຈ ທໍລະມານກາຍ ທໍລະມານໃຈ. ເລື່ອງຂອງຄົນເປັນແບບນີ້ເດ້, ເລື່ອງຂອງໂລກໜ່ວຍນີ້ເປັນແບບນີ້. ແລ້ວເຮັດແນວໃດເຮົາຊິຕັດມັນໄດ້? ໃສ່ໃຈໃນການຝຶກ, ສ້າງເອົາຄວາມລະນຶກ, ລະນຶກ ລະນຶກ ລະນຶກ, ລະນຶກກ່ອນຈັ່ງຄິດ, ລະນຶກກ່ອນຈັ່ງເວົ້າ, ລະນຶກກ່ອນຈັ່ງທຳ. ຮູ້ສຶກ ຮູ້ສຶກ ຮູ້ສຶກຕົວ, ກໍເປັນຄົນຕື່ນ, ເປັນຄົນມືນຕາ, ເປັນຄົນເຫັນຖືກເຫັນຜິດ, ເພາະເຮົາຕື່ນຢູ່, ເຮົາຮູ້ສຶກຢູ່. ຄັນເຮົາບໍ່ຮູ້ສຶກກໍຄືຄົນຫຼັບຫັ້ນແຫຼະ. ເຖິງວ່າຊິຢືນຍ່າງຢູ່, ເວົ້າຈາຢູ່, ແຕ່ເຮົາບໍ່ຮູ້ບໍ່ແຈ້ງເຖິງເຫດສົ່ງຜົນ, ເຮົາກໍສ້າງເຫດ ທຸກເຫດ, ຜົນເຮົາກໍໄດ້ຮັບທຸກໆຜົນ. ເຮົາກໍສົນລະວົນວຸ່ນວາຍຢູ່ໃນຫົວໃຈ, ເຮົາກໍທຸກ, ເຮົາກໍວຸ່ນ, ເຮົາກໍໜັກ, ເຮົາກໍຈົມ, ເຮົາກໍບໍ່ຮູ້ບໍ່ແຈ້ງ. ທີນີ້ເຮົາມາປ່ຽນ, ປ່ຽນຄວາມຄິດ, ປ່ຽນຄວາມເວົ້າ, ປ່ຽນການກະທຳ, ປ່ຽນນິໄສ, ປ່ຽນມາລະຍາດ, ປ່ຽນຄຸນສົມບັດ, ປ່ຽນໃຫ້ດີຂຶ້ນ. ເຮົາມີຢູ່ແຕ່ມັນບໍ່ພໍ, ເຮົາຮູ້ຢູ່ແຕ່ມັນບໍ່ແຈ້ງ, ເຮົາກໍມາທຳໃຫ້ເຮົາແຈ້ງ, ຕັດເອົາເອງເລື່ອງທຸກຂອງເຈົ້າຂອງ. ເຮົາກໍ ເມືອບ້ານກໍຝຶກ ມານີ້ກໍຝຶກ ກັບເມືອບ້ານເມືອເຮືອນກໍເອົາຄວາມລະນຶກຮູ້ສຶກ ວຽນວົນເຂົ້າມາປະຕິບັດ ຜົນພອຍໄດ້ມັນກໍຊິເກີດຂຶ້ນດອກ ເປັນຜູ້ຮູ້ ຜູ້ແຈ້ງ ຜູ້ສະຫວ່າງ ຜູ້ຫຼຸດຜູ້ພົ້ນ ຈາກເວນ ຈາກກຳ ຈາກນິໄສ ຈາກອາລົມອາການ ຈາກຄວາມບໍ່ຮູ້ບໍ່ແຈ້ງ ຈາກຄວາມຫຼົງໄຫຼ ຈາກສິ່ງເບື່ອເມົາ ຈາກສິ່ງປຸກເສກ ສິ່ງເສກສັນປັ້ນແຕ່ງຕາມຄວາມບໍ່ຮູ້ບໍ່ແຈ້ງ. ສາດແຫ່ງປັນຍານີ້ບໍ່ມີໃດເລື່ອງ ເອົາກະຕຸດກະຖາມາເປັນທີ່ເພິ່ງ ເອົາຍັນ ເອົາເຈີມນັ້ນເຈີມນີ້ ເອົາເຈົ້າພູມເຈົ້າທີ່ ບໍ່ມີໃດ. ມັກມີອົງແປດນີ້ບໍ່ມີ. ມີແຕ່ເຮົາເຫັນຊອບ ດຳລິຊອບ ການເວົ້າຈາຊອບ ການທຳການງານຊອບ ການລ້ຽງຊີວິດຊອບ ຄວາມພາກພຽນຊອບ ຄວາມລະນຶກຊອບ ຄວາມຕັ້ງໃຈໝັ້ນຊອບ. ຫຼັກການສາມ ໃຫ້ເຮົານີ້ລະບາບທັງປວງ ທຳກຸສົນໃຫ້ເຖິງພ້ອມ ກໍຄືການບໍ່ທຳບາບທັງປວງ ເປັນໜ້າທີ່ຂອງເຮົາ. ການທຳກຸສົນໃຫ້ເຖິງພ້ອມ ການຊຳລະຈິດຂອງຕົນໃຫ້ສະອາດ ຄວາມອົດທົນອົດກັ້ນ ບໍ່ກຳຈັດສັດອື່ນ ບໍ່ທຳຮ້າຍສັດອື່ນໃຫ້ລຳບາກ ບໍ່ເວົ້າຮ້າຍ ບໍ່ທຳຮ້າຍ. ບໍ່ມີເລື່ອງວ່າກະຕຸດເດີ ຄາຖາເດີ ບໍ່ມີ. ຍັນເດີ ສູດແບບນັ້ນແບບນີ້ ບໍ່ມີເດ້. ເພາະວ່າການຕັດສະຮູ້ນີ້ ຕັດເອົາພວກບໍ່ຮູ້ບໍ່ແຈ້ງອອກ ຕັດເອົາທຳ ເອົາທຳມະຊາດ ຈັ່ງເອີ້ນວ່າສັດຈະທຳ. ຕັດເອົາຄວາມຈິງ ຕັດເອົາຜູ້ຮູ້ຈິງ ເອົາຜູ້ຫຼອກລວງອອກ ເອົາພວກມາຍາອອກ ເອົາພວກຫຼອກໆອອກ ໄດ້ທຳ ນຳທຳອອກມາສອນ ສອນຄວາມຈິງ ໃຫ້ຮູ້ຄວາມຈິງ. ຮູ້ຢູ່ໃສຄວາມຈິງ? ຮູ້ຢູ່ກາຍຢູ່ໃຈເຮົານີ້. ກາຍເຮົາປະກອບດ້ວຍທາດດິນ ນ້ຳ ໄຟ ລົມ ມີອາກາດ ເກີດເປັນຄວາມຮູ້ສຶກ ເປັນຄວາມຮັບຮູ້ ມີວິນຍານເກີດຂຶ້ນ. ສອນເຮົາຮູ້ຈັກວ່າຮ່າງກາຍເຮົານີ້ມີຜົມ ມີຂົນ ມີເລັບ ຄືເຄີຍເວົ້າກັນນີ້ແຫຼະ. ຜົມນີ້ເຮົາແນມເຫັນ ຂົນແນມເຫັນ ເລັບ ແຂ້ວ ໜັງ ແນມເຫັນ. ໃນໄປກວ່ານັ້ນ ຜ່າຕັດເຂົ້າໄປເຫັນຮອດມັນສະໝອງ. ໃຫ້ເຮົາຮູ້ຈັກໂຕນີ້ ສອນໃຫ້ເຮົາຮູ້ຈັກເລື່ອງ ເຮົາທຸກຄົນນີ້ ຈົ່ງທຳຄວາມບໍ່ປະໝາດໃຫ້ເຖິງພ້ອມເຖີດ. ສັງຂານຮ່າງກາຍເຮົານີ້ ມັນມີຄວາມເສື່ອມເປັນທຳມະດາ. ເຮົາທັງຫຼາຍນີ້ ຈົ່ງທຳຄວາມບໍ່ປະໝາດໃຫ້ເຖິງພ້ອມເຖີດ. ອັນນີ້ຄືວາຈາຂອງພະພຸດທະເຈົ້າຄັ້ງສຸດທ້າຍເນາະ. ທ່ານທັງຫຼາຍຈົ່ງທຳຄວາມບໍ່ປະໝາດໃຫ້ເຖິງພ້ອມເຖີດ. ນີ້ເປັນພະວາຈາມີໃນຄັ້ງສຸດທ້າຍຂອງພະຕະຖາຄົດເຈົ້າ. ດີແຫຼະ ພໍ່ແມ່ພີ່ນ້ອງທັງຫຼາຍເຂົ້າມາປະຕິບັດ. ນີ້ແຫຼະ ເຮົາເປັນຜູ້ບໍ່ປະໝາດ ບໍ່ປະໝາດເວລາ ເພາະວ່ານ້ອຍໜຸ່ມແກ່ເຖົ້າຕາຍໝົດ. ສຸດທ້າຍນະ ຕາຍໝົດ. ຈົນລວຍກໍຕາຍ ເປັນເສດຖີກໍຕາຍ ເປັນພະຍາລາຊາກໍຕາຍ ຈອມໂລກກໍຕາຍ. ວັນຕາຍນີ້ຢູ່ທີ່ກາຍເຮົາເອງ. ວັນໃດມາເຖິງກໍວັນນັ້ນແຫຼະ. ຢູ່ທີ່ລົມຫາຍໃຈບໍ່ເຂົ້າບໍ່ອອກນີ້ຄືຕາຍແຫຼະ. ຕາຍແລ້ວກໍເປື່ອຍກໍເນົ່າ. ຄຳສອນຂອງອົງພະສາສະດາ ສອນໃຫ້ເຮົາຮູ້ຈັກເລື່ອງການຝຶກການປະຕິບັດ. ຫຼັກທີ່ພະພຸດທະເຈົ້າຕັດສອນຄືຫຼັກສະຕິປັດຖານສີ່. ເຮົາກໍມາເບິ່ງວ່າມັນຄືກັນບໍ່ກັບພວກບໍ່ຮູ້ບໍ່ແຈ້ງສອນ. ຫຼັກສະຕິປັດຖານສີ່ນີ້ ໃຫ້ພິຈາລະນາກາຍຂອງເຮົາ ໃຫ້ພິຈາລະນາຄວາມສຸກຄວາມທຸກ ໃຫ້ພິຈາລະນາຄວາມຮູ້ສຶກຂອງເຮົານີ້ ໃຫ້ພິຈາລະນາທຳ ທຳມະຊາດເຮົານີ້. ສ່ວນຮ່າງກາຍເປັນທຳມະຊາດທາດ ສ່ວນໃນກາຍອີກເປັນທຳມະຊາດຮູ້. ເຮົາຕ້ອງພິຈາລະນາເຂົ້າໄປເຖິງໂຕນີ້. ຄັນເຮົາມາຮູ້ແຕ່ເລື່ອງຜົມຂົນເລັບ ຮ່າງກາຍທາດຂັນນີ້ ເຮົາກໍຊິຮູ້ແຕ່ເລື່ອງນອກໆນີ້ແຫຼະ ເລື່ອງຜ່າຕັດເຂົ້າໄປໄດ້. ເລື່ອງນີ້ໃຊ້ເຄື່ອງວິເຄາະອອກມາໄດ້. ແຕ່ສ່ວນທີ່ໃນກາຍນີ້ ບໍ່ມີວິທະຍາສາດຄົນໃດສ້າງເຄື່ອງຂຶ້ນມາວິເຄາະວິໄຈໄດ້. ແຕ່ທຳມະຊາດຮູ້ມີຈິງ ສອນເຮົາໄດ້ ໃຫ້ຂໍ້ມູນກັບເຮົາໄດ້. ແລະສ່ວນບໍ່ຮູ້ບໍ່ແຈ້ງກໍມີອີກ ເຫັນບໍ່? ໄປສິງໄປທຽມກັນ ເປັນຜູ້ເຂົ້າຮ່າງທຽມຊົງ ເປັນຜູ້ສິງນັ້ນທຽມນີ້ເນາະ ມັນກໍມີ ເປັນເຈົ້າເປັນຈອມ. ແຕ່ ຕ່ວ່າເຮົາຜູ້ມີປັນຍາ ເຮົາຊິຈັກວ່າ ຂອງບໍ່ຮູ້ບໍ່ແຈ້ງມັນມີຢູ່ແລ້ວ, ເຈົ້າພູມເຈົ້າທີ່ກໍມີ, ເຈົ້າຫໍເຈົ້າບ້ານມີເບິດຫັ້ນແຫຼະ. ເຮົາຊິຢາກເປັນຄືພວກນັ້ນບໍ່? ເຮົາຊິຢາກລ່ອງລອຍຢູ່ແບບນັ້ນບໍ່? ຢາກວຽນວ່າຍວຽນຕາຍວຽນເກີດເປັນເຂົາແບບນັ້ນບໍ່? ເຮົາຜູ້ມີປັນຍານີ້ບໍ່ຢາກເປັນ. ກໍຍ້ອນເຮົາບໍ່ຢາກເປັນນີ້ແຫຼະ ເຮົາຈຶ່ງພາກັນຝຶກຕາມຫຼັກສະຕິປັດຖານສີ່ ຈັ່ງມາໃຫ້ຮູ້ຈັກພິຈາລະນາກາຍ, ພິຈາລະນາສຸກທຸກ, ພິຈາລະນາຄວາມຮູ້ສຶກຈິດໃນຈິດ, ພິຈາລະນາທຳ, ທຳມະຊາດທາດຂັນເຮົາກໍຮູ້, ທຳມະຊາດໃນທາດໃນຂັນເຮົາກໍຮູ້. ນີ້ ໄດ້ມາພິຈາລະນາເລື່ອງລົມຫາຍໃຈເຂົ້າ, ລົມຫາຍໃຈອອກ. ລົມຫາຍໃຈເຂົ້າຍາວເຮົາກໍຮູ້, ລົມຫາຍໃຈອອກຍາວກໍຮູ້. ຮູ້ທົ່ວເຖິງ, ອອກຍາວຮູ້, ເຂົ້າຍາວຮູ້, ເຂົ້າຍາວອອກຍາວ, ເຂົ້າສັ້ນອອກສັ້ນຮູ້. ຮູ້ໃຫ້ທົ່ວເຖິງ, ຮູ້ທົ່ວພ້ອມ, ຮູ້ທົ່ວເຖິງ. ພະຍາຍາມຄວບຄຸມຕົວເອງ ໃຫ້ຢູ່ກັບລົມຫາຍໃຈກ່ອນ. ສູ້, ຕ້ອງໄດ້ສູ້. ມັນຊິເກີດຄວາມງ່ວງເຫງົາຫາວນອນ, ເກີດຄວາມຫງຸດຫງິດ, ຟຸ້ງສ້ານ, ລຳຄານ, ບໍ່ພໍໃຈ, ເຮົາກໍຕ້ອງໄດ້ບັງຄັບເຮົາເອງ. ມັນຊິເກີດຄວາມຄິດປຸງແຕ່ງໃນເລື່ອງອັນໃດກໍຕາມ, ເຮົາຢ່າໄປປ່ອຍເຮົາໄຫຼໄປລອຍໄປ, ຢ່າໄປຕາມຄວາມຄິດ. ໃຫ້ເຮົາຫາຍໃຈເຂົ້າກັ້ນໄວ້, ປິດຄວາມຄິດອະດີດອະນາຄົດ, ຢຸດກ່ອນ. ໃຫ້ຢູ່ກັບປັດຈຸບັນ, ໃຫ້ກັ້ນໄວ້ກ່ອນ, ໃຫ້ປິດໄວ້ກ່ອນ. ຄວາມຮູ້ແຈ້ງຂອງເຮົາຊິຄ່ອຍຮູ້ແຈ້ງຂຶ້ນ, ຮູ້ແຈ້ງຂຶ້ນ. ເຮົາຊິຄ່ອຍຮູ້, ຄ່ອຍເຂົ້າໃຈ, ຄ່ອຍແຈ້ງ, ຄ່ອຍສະຫວ່າງຂຶ້ນ. ປັນຍາຂອງເຮົາຊິແຫຼມຄົມຂຶ້ນ. ເຮົາຊິເຂົ້າໃຈເລື່ອງເຮົາເອງ, ແລ້ວເຮົາກໍຊິເຂົ້າເຖິງເຮົາເອງ. ເຮົາຊິຮັບສັນຍານໄດ້, ເຮົາຊິຮັບຂໍ້ມູນບາງຊ່ວງບາງຄາວໄດ້ເນາະ. ເພາະວ່າທາງໃນເຮົາມີຢູ່, ຄອຍບອກຄອຍສອນເຮົາຢູ່, ແຕ່ເຮົານີ້ບໍ່ນຶກເຂົ້າໄປ, ເຮົານີ້ບໍ່ສ້າງສາຍ. ຈຶ່ງວ່າການມາຝຶກນີ້ ເຮົາຕ້ອງຝຶກໃຫ້ເຮົາຮູ້, ໃຫ້ເຮົາແຈ້ງ, ໃຫ້ຍານເຮົາແຈ້ງຂຶ້ນ, ໃຫ້ປັນຍາເຮົາກັບຍານເຮົານີ້ເຂົ້າກັນ, ເຂົ້າໄປອີກ, ເຂົ້າໄປໃຫ້ມັນເຖິງຊັ້ນໃນເຮົາເອງ. ເຮົາຊິໄດ້ຮັບຄວາມຮູ້ສຶກດີໆຂຶ້ນ, ຄວາມຮູ້ສຶກບໍ່ດີບໍ່ຄ່ອຍເກີດ, ເຮົາຊິມີຄວາມຮູ້ສຶກດີໆ. ຄັນເຮົາມີຄວາມຮູ້ສຶກດີໆ, ເຮົາກໍຊິເວົ້າດີຄິດດີ, ຄວາມຄິດມັນກໍຕ້ອງດີ, ຄວາມເວົ້າກໍຕ້ອງດີ, ການປະພຶດຕົນ, ການປະຕິບັດຕົນ, ການກະທຳມັນກໍດີ, ມັນໂລກໄປເອງ. ແຈ້ງຂຶ້ນ, ແຈ້ງຂຶ້ນເປັນລຳດັບລຳດັບ, ຄວາມຍຶດໝັ້ນຖືໝັ້ນມັນກໍຊິປ່ອຍໄປເອງ, ຄາຍໄປເອງ. ເຮົາກໍເປັນຄົນສູງຂຶ້ນ, ບໍ່ໄດ້ສູງທາງຮ່າງກາຍ, ສູງທາງໃຈ, ສະອາດຂຶ້ນ, ໃສຂຶ້ນ, ເປັນຜູ້ມີຈິດໃສໃຈສະອາດນີ້. ກໍເຮົາເອງນີ້ແຫຼະ ສ້າງໃຫ້ເຮົາເອງ, ທຳໃຫ້ເຮົາເອງ ເປັນຜູ້ມີຈິດໃສໃຈສະອາດ. ຈິດທີ່ຝຶກດີແລ້ວ ຍ່ອມນຳຄວາມສຸກມາໃຫ້. ຈິດເສົ້າໝອງຍ່ອມນຳຄວາມທຸກມາໃຫ້. ກໍເຮົາເອງເປັນຄົນທຳລາຍເຮົາເອງ. ແລະເຮົາເອງເຂົ້າໃຈ ແລະເຮົາກໍມາພັດທະນາເຮົາເອງ, ພັດທະນານຳກັນ. ມາຮູ້ລົມຫາຍໃຈເດ້ເນາະ, ເຂົ້າຍາວຮູ້, ອອກຍາວຮູ້, ເຂົ້າສັ້ນຮູ້, ອອກສັ້ນຮູ້, ຕາມຮູ້ຢູ່ຫັ້ນແຫຼະ. ແຕ່ຢ່າຢາກຮູ້ນັ້ນ, ຢ່າຢາກຮູ້ນີ້, ຢ່າຢາກເຫັນ, ຢ່າຢາກເປັນນັ້ນເປັນນີ້. ໃຫ້ເຮົາເປັນແຕ່ຜູ້ຮູ້ຜູ້ເຫັນລົມຫາຍໃຈຫັ້ນ. ປ່ອຍໃຫ້ທຳມະຊາດເຂົ້າອອກ. ເຮົາກໍເບິ່ງ ຜ່ານຂັ້ນຕອນທີໜຶ່ງ, ຜ່ານຂັ້ນຕອນທີສອງ. ເຮົາກໍສູບລົມຫາຍໃຈເຂົ້າໄປເລິກໆ, ນຶກເຂົ້າໄປຫາສະດືເຮົານີ້ແຫຼະ. ສຸດໆ ແລ້ວເຮົາກໍປ່ອຍລົງຂຶ້ນມາ, ເອົາຂຶ້ນໃສ່ສະໝອງກໍໄດ້. ນຶກຢູ່ໃນສະໝອງ ໄປເຄ້ຍ ໄປຂັດເກົາອອກ ໄປຂວ້ານອອກ ແລ້ວກໍປ່ອຍອອກທາງປາກ ຈັກ 10 ຄັ້ງ. ຫາຍໃຈເຂົ້າໄປເລິກໆ ເຖິງສະບື ຢຸດນິດໜຶ່ງ ແລ້ວເຮົາກໍປ່ອຍລົມຫາຍໃຈຂຶ້ນ. ເຮົາຢາກເຫັນລົມລະອຽດ ເຮົາກໍບໍ່ທັນປ່ອຍອອກ ເອົາໄວ້ຢູ່ໂຄງຫຼັງເຮົານີ້ແຫຼະ. ເຮົາກໍຈຶ່ງປ່ອຍລົມອອກ, ລົມຫາຍໃຈຂຶ້ນມາຢູ່ເຕັມຢູ່ໂຄງຫຼັງ, ເຮົາກໍປ່ອຍລົມອອກ. ທຳໃຫ້ເຮົານີ້ເຫັນລົມລະອຽດ, ເຫັນລົມຊັດເຈນ. ຜ່ານຂັ້ນຕອນທີສອງແລ້ວ, ຮອດຂັ້ນຕອນທີສາມ ເຮົາກໍປ່ອຍໃຫ້ລົມຫາຍໃຈເຂົ້າອອກຕາມທຳມະຊາດລົມຫາຍໃຈ. ເຮົາເປັນຜູ້ເບິ່ງເສີຍໆ, ບໍ່ໄດ້ຄວບຄຸມລົມຫາຍໃຈ ຄືຂັ້ນຕອນທີໜຶ່ງ ທີສອງ. ເຮົາເປັນແຕ່ຜູ້ເບິ່ງ. ໃຫ້ນັ່ງແບບປົກກະຕິ ນັ່ງແບບສະບາຍ ຢ່າໄປຫຼັບຕາ ມັນຊິໄຫຼ ຊິເຜີ. ມືນຕາເບິ່ງລົມຫາຍໃຈນີ້. ເຮົາມາແຈ້ງເລື່ອງລົມຫາຍໃຈເດ້. ເຮົາກໍມາແຈ້ງອີກເລື່ອງຢືນກຳນົດຮູ້ ເດີນກຳນົດຮູ້ ນັ່ງກຳນົດຮູ້ ນອນກຳນົດຮູ້. ຢືນ ເດີນ ນັ່ງ ນອນ ກຳນົດຮູ້. ເປັນຫຍັງຈຶ່ງໃຫ້ກຳນົດຮູ້? ໃຫ້ຮູ້ເຈົ້າຂອງຢູ່ຕະຫຼອດ ຢູ່ທຸກເວລາ. ຖ້າເຮົາບໍ່ຮູ້ ເຮົາຊິບໍ່ເຫັນ ອັນໃດມັນເກີດ ອັນໃດມັນເຂົ້າມາ ມີຄວາມປ່ຽນແປງແນວໃດ ເຮົາຊິພາດໂອກາດ. ເຮົາຕ້ອງຮູ້ ເຮົາຈຶ່ງຊິເຫັນ ເຮົາຈຶ່ງຊິແຈ້ງ. ຈຶ່ງວ່າຢືນ ເດີນ ນັ່ງ ນອນ ກຳນົດຮູ້. ຍັງມີອີກ ອິລິຍາບົດຍ່ອຍ. ກົ້ມກໍຮູ້ວ່າກົ້ມ ເງີຍກໍຮູ້ ຫຼຽວໄປທາງຂວາກໍຮູ້ ງວກມາທາງຊ້າຍກໍຮູ້ ກືນນ້ຳລາຍຄາຍສະເດີດຮູ້ ຫຼັບຕາມືນຕາຮູ້ ກິນດື່ມຖ່າຍເທຮູ້. ຍາມກິນເປັນຈັ່ງໃດ? ກໍຄ້ຽວ ຄ້ຽວຫຼືຫຍ້ຳ ກືນ ດື່ມນ້ຳເປັນຈັ່ງໃດ? ຮູ້. ເປັນຫຍັງຈຶ່ງໃຫ້ຮູ້? ຕ້ອງຮູ້ ເຮົາຈຶ່ງຊິຢູ່ກັບທຸກສິ່ງທຸກຢ່າງ. ເຮົາຮູ້ ເຮົາກໍຮູ້ ອັນນີ້ກໍຮູ້ ອັນນັ້ນກໍຮູ້ ໄດ້ເຂົ້າກັນ. ທຸກສິ່ງທຸກຢ່າງຫັ້ນເຂົ້າກັນກັບເຮົາ ເຮົາກັບທຸກສິ່ງທຸກຢ່າງຫັ້ນເຂົ້າກັນ ເຫັນກັນ ຮູ້ກັນ ຈັກກັນ ເຂົ້າກັນ ມັນກໍໄດ້ເປັນໜຶ່ງດຽວກັນ. ເພາະວ່າເຮົານຶກໃສ່ ໂອ້ ເຮົາຫຍ້ຳເຂົ້າເຮົາກໍຮູ້ ເຮົາກືນເຂົ້າເຮົາກໍຮູ້ ດື່ມນ້ຳເຮົາກໍກຶກໆກໍຮູ້. ຝຶກເອົາ ຕອນເຮົາບໍ່ທັນຫິວນ້ຳຫັ້ນ ເຮົາຝຶກ ກູ້ແຂນເຂົ້າກໍຮູ້ ຢຽດອອກກໍຮູ້ ເຫັນບໍ່? ເອົາຂຶ້ນກໍຮູ້ ແປນກໍຮູ້ ກຳກໍຮູ້. ເຮົາຕ້ອງສັ່ງເຮົາ ສັ່ງເຮົາແປນ ແປນ ສັ່ງເຮົາກຳ ກຳ ສັ່ງເຮົານັບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ແປນ ສັ່ງເຮົາກຳ ສັ່ງເຮົາລົງ. ຈັ່ງວ່າຢຽດ ກູ້ ຮູ້ ຢຽດຂາ ກູ້ຂາ ຮູ້. ການເຄື່ອນໄຫວ ທຸກໆການເຄື່ອນໄຫວຮູ້. ເຮົາທຳໜ້າທີ່ ທຸກໆໜ້າທີ່ຮູ້. ເປັນຜູ້ປະຕິບັດ. ອັນຢູ່ນີ້ແມ່ນໂຮງຮຽນເດີນີ້ ໂຮງຮຽນຝຶກ ຝຶກແລ້ວໄປປະຕິບັດຢູ່ບ້ານຢູ່ເຮືອນເຮົາພຸ້ນແຫຼະ ຢູ່ກັບພໍ່ກັບແມ່ ກັບຄອບກັບຄົວເຮົາພຸ້ນແຫຼະ ກັບໜ້າທີ່ການງານເຮົາພຸ້ນແຫຼະ ຈັ່ງແມ່ນຜູ້ປະຕິບັດ. ປະຕິບັດຈິງໆ ທີແລກເຮົາກໍຢູ່ກັບການເຄື່ອນໄຫວ ຕໍ່ໄປເຮົາຈັ່ງຊິຄຸມໃຈເຮົາໄດ້ ຄຸມອາລົມໄດ້. ຕອນທີແລກເຮົາກໍຝຶກເລື່ອງກາຍ ຄຸມເລື່ອງກາຍ ຕໍ່ໄປກໍຄຸມເລື່ອງໃຈ ບໍ່ໃຫ້ໃຈຄິດ ບໍ່ໃຫ້ໃຈຟຸ້ງສ້ານລຳຄານຮ້າຍ. ຕໍ່ໄປອີກຄຸມອາລົມໄດ້ ຄວາມເຫັນຂອງເຮົາກໍຕ່າງແລ້ວ ມັນກໍເຫັນແຈ້ງຂຶ້ນ ແຈ້ງຊັດຂຶ້ນ. ຄວາມປ່ຽນແປງຂອງເຮົາເບົາສະບາຍ. ອັນແນວບໍ່ດີເຮົາກໍເຫັນແລ້ວບັດນີ້ ໂອ້ຍ ນິໄສເຮົາແຕ່ກ່ອນຈັ່ງຊັ້ນຈັ່ງຊັ້ນ ເຫັນເຮົາກໍເລີກຖອນຢຸດ ບອກເຮົາເອງ ບໍ່ເອົາແນວນັ້ນ ບໍ່ເຮັດແນວນັ້ນ ບໍ່ກິນ ບໍ່ເວົ້າ ບໍ່ດື່ມ ຈັ່ງຊີ້ເດ. ອັນເຮົາເຫັນໂທດຫັ້ນນະ ອັນໂຕເຫັນເປັນຄຸນ ເຮົາກໍ ໂອ້ຍ ຕ້ອງສະສົມໄວ້ ຈັກໜ່ອຍບັນຊີເຮົາຊິບໍ່ເປັນບັນຊີທາງຝ່າຍດີ. ທຳມະຊາດເຂົາກວດເດືອນໜຶ່ງ ເຮົາລະມີແຕ່ອາຍະຢູ່ ບັນຊີຂາວກໍບໍ່ມີ ບັນຊີເສຍສະຫຼະຈາຄະກໍບໍ່ມີ ບັນຊີເມດຕາກໍບໍ່ມີ ບັນຊີຄວາມຮັກກໍບໍ່ມີ. ຈັກເຮົາມີບັນຊີຫຍັງ ບັນຊີດຳ ບັນຊີແດງ ບັນຊີແດງ. ມັນຈິງເດ້ ບໍ່ແມ່ນເອົານິທານມາເວົ້າເດ້ ກໍເອົາຈິງໆເດ້ມາເວົ້າເນາະ. ເຮົາຕ້ອງພາກັນເອົາໃຈໃສ່ ໃຫ້ໄດ້ບັນຊີຂາວ ຂາວສະອາດ ບໍ່ແມ່ນຂາວມົວໆເດ້. ຂາວຈັກເປີເຊັນ? ຂາວກໍມີຫຼາຍເປີເຊັນນະ. ໂອ້ ເຮົາຊິໄດ້ບັນຊີດີນີ້ບໍ່ງ່າຍເດ້. ຝຶກກໍຕ້ອງເຂົ້າໃຈວ່າ ທຸກການເຄື່ອນໄຫວເຮົາຕ້ອງຮູ້ ຍິ້ມຫົວກໍຮູ້ ການເວົ້າການຈາເຮົາກໍຮູ້ ເອົາສະຕິໄວ້ປາກ ອ້າປາກຂຶ້ນຮູ້ ງັບລົງຮູ້. ນີ້ແຫຼະການຝຶກ ການຊ່ວຍຕົນເອງ. ເຮົາຈຶ່ງຮູ້ວ່າເຮົານີ້ສຽງດີສຽງບໍ່ດີ ເຮົາພາດໂອກາດ ເຮົາເສຍໂອກາດ ເຮົາກໍຮູ້ປັບໃໝ່. ເຮົາຕ້ອງເປັນຄົນເຕືອນເຮົາເອງ ຊ່ວຍຕົນເອງ. ຄັນເຮົາເດີນຕາມຫຼັກສະຕິປັດຖານສີ່ທີ່ພະພຸດທະເຈົ້າສອນ ມາເຖິງທຸກການເຄື່ອນໄຫວ ທຸກການເໜັງຕີງ ທຸກການກະທຳເນາະ ເຮົາຕ້ອງຮູ້ຈັກ ຮູ້ສຶກ ລະນຶກໃສ່ ຕັ້ງໃຈ ຈົດຈ່ອກັບການງານການກະທຳຂອງເຮົາ ເຮົາຈຶ່ງຊິເຫັນຄວາມຜິດພາດ ເຮົາຈຶ່ງຊິເຫັນວ່າເຮົາມີແຕ່ຄວາມຖືກຕ້ອງ ຜິດໜ້ອຍຜິດຫຼາຍ ຖືກໜ້ອຍຖືກຫຼາຍ ເຮົາຊິຮູ້. ນີ້ແຫຼະ ການກັ່ນກອງຕົວເອງ ນີ້ແຫຼະການເຈຍລະໄນຕົວເອງ. ເລີ່ມແຫຼະ ເລີ່ມຊິເປັນຜູ້ໃໝ່ແຫຼະ. ທຳມະຊາດດີງາມກໍຊິງອກງາມຂຶ້ນ ງອກງາມຂຶ້ນ. ຕົວບໍ່ດີກໍຖືກກວາດລ້າງອອກດ້ວຍສະຕິປັນຍາຂອງເຮົາ. ຈາກນັ້ນເຮົາກໍພິຈາລະນາເບິ່ງ ຄືເວົ້າຫັ້ນແຫຼະ ເຮົານີ້ປະກອບດ້ວຍທາດຕາມທຳມະຊາດ ດິນ ນ້ຳ ໄຟ ລົມ ອາກາດ ວິນຍານ. ເຮົານີ້ມີຜົມ ມີຂົນ ມີເລັບ ແຂ້ວ ໜັງ ຍັງມີອີກ ຊີ້ນ ເອັນ ຍັງມີກະດູກ ເຍື່ອໃນກະດູກ ໂອ້ ມັນຍັງມີຫຼາຍຢ່າງ. ຮູ້ຈັກຊຸມນີ້ແຫຼະ ພິຈາລະນາເຂົ້າໄປແຕ່ລະຊິ້ນລະສ່ວນ ແລ້ວພິຈາລະນາເບິ່ງອີກ ອັນນີ້ຕາຍເປັນເດ້ ອັນນີ້ເປັນທຳມະຊາດ. ສ່ວນນີ້ເປັນທຳມະຊາດ ທຳມະຊາດນີ້ຕາຍເປັນ ເກີດແລ້ວຕ້ອງແກ່ ຕ້ອງເຈັບ ຕ້ອງຕາຍ. ແຕ່ເຮົານີ້ຊິທຳໃຫ້ທຳມະຊາດນີ້ສະອາດບໍລິສຸດໄດ້ແນວໃດ? ກໍຕ້ອງປັບປຸງຕົວເອງ ຄິດດີເວົ້າດີ ທຳດີ ຄິດຖືກເວົ້າຖືກ ທຳຖືກ ຄິດຊອບເວົ້າຊອບ ທຳຊອບ ໃຫ້ພໍດີ ແລ້ວກໍສ້າງຄຸນງາມຄວາມດີ ປະຕິບັດຕົນດີ ປະພຶດຕົນດີ ເອົາສະຕິປັນຍາພິນິດພິຈາລະນາ ໝັ່ນພິຈາລະນາ ພິຈາລະນາເລື່ອງກາຍ ເລື່ອງວາຈາໃຈເຈົ້າຂອງ ພິຈາລະນາເລື່ອງກາຍ ວາຈາໃຈເຈົ້າຂອງ ຈັ່ງຊີ້ໃດ໋. ອັນການລ້າງຕົວເອງຫັ້ນ ລ້າງແບບແນວນີ້ໃດ໋. ຈັ່ງຊັ້ນບໍ່ເຫັນຜິດບໍ່ເຫັນຖືກດອກ ຄົນເຮົາມັກເຂົ້າຂ້າງເຈົ້າຂອງ ອັນເຈົ້າຂອງຜິດຫັ້ນ ບໍ່ຢາກໃຫ້ໝູ່ວ່າຜິດ ຢາກໃຫ້ໝູ່ວ່າຖືກ ຄັນໝູ່ວ່າຖືກແລ້ວດີໃຈ ເປັນຈັ່ງຊັ້ນແຫຼະ. ເຮົາມານີ້ມາເອົາຄວາມຈິງ ມາເອົາຄວາມຈິງ ເຮົາກໍຕ້ອງເວົ້າກັນຄວາມຈິງ ແຕ່ເຮົາກໍຕ້ອງຮັບຮູ້ເຖິງຄວາມຈິງ ເຮົາກໍຕ້ອງຍອມຮັບຄວາມຈິງ ຍອມຮັບຄວາມຈິງໃນສິ່ງທີ່ເຮົາຄິດຜິດ ເວົ້າຜິດ ທຳຜິດ ເລີກຖອນເອງ ຄວາມຈິງຈັ່ງຊິປາກົດຂຶ້ນ ຄວາມສະອາດຫັ້ນນະ ຈັ່ງຊິສະອາດ ສະອາດກາຍ ວາຈາ ໃຈສະອາດ ກໍເປັນຄົນສະອາດບໍລິສຸດ. ຜີມັນຊິມີແຕ່ໃສບັດ ມັນຊິມາແຕ່ໃສ? ຜີມັນບໍ່ມີດອກ ມີແຕ່ພະຕິບັດນີ້. ມານກໍບໍ່ມີ ຜີກໍບໍ່ຢູ່ແຫຼະ ຄົນກໍບໍ່ມີບັດນີ້ ເປັນພະອະລິຍະບຸກຄົນ ບໍ່ແມ່ນພະຫີນພະປູນ ບໍ່ແມ່ນພະໄມ້ນັ້ນໄມ້ນີ້ເດ້ ບໍ່ແມ່ນພະຫຍົກ ບໍ່ແມ່ນພະທອງສຳເລັດນັ້ນນີ້ເດ້. ພະທຳມະຊາດຮູ້ ພະອະລິຍະບຸກຄົນເນາະ ເປັນຜູ້ທີ່ຝຶກຕົນເອງໄດ້. ເຫັນບໍ່ ມີໃນໜັງສືເຮົາອ່ານ ຢູ່ໃນສັງຄະຄຸນຫັ້ນນະ ສຸປະຕິປັນໂນ ປະຕິບັດດີນະ ປະຕິບັດຕົງ ປະຕິບັດເພື່ອຮູ້ທຳ ເພື່ອອອກຈາກທຸກເລີຍ. ຢ່າຊິມາເອົາແຕ່ວ່າປະຕິບັດ ຢາກເຈັບ ຢາກເຊົາເຈັບເຊົາປວດ. ຈັກໜ້ອຍແມ່ພະຊິບອກ ຄັນຢາກເຊົາເຈັບເຊົາປວດຢ່າງດຽວ ໄປໂຮງໝໍເດີ. ຄັນຢາກໄດ້ຄວາມຮູ້ຄວາມແຈ້ງ ຢາກຢູ່ກັບຕົວເອງ ຢາກເປັນເຈົ້າຕົວເອງ ຢາກເຂົ້າເຖິງຕົວເອງ ຢາກເພິ່ງຕົວເອງ ຢາກຫຼຸດຢາກພົ້ນ ມາ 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 ມາປະຕິບັດ ເຈັບກໍມາ ປວດກໍມາ. ແຕ່ຄັນບໍ່ດີບໍ່ເຊົາ ຢ່າມາໂທດເດ້. ໃຫ້ເຂົ້າໃຈວ່າເລື່ອງຮ່າງກາຍຄືຮ່າງກາຍ ມາຮຽນປ່ອຍຮຽນວາງນຳກັນ ມາສ້າງເຈົ້າຂອງໃຫ້ເປັນພະ ປະຕິບັດເພື່ອຮູ້ທຳ ເພື່ອອອກຈາກທຸກ ປະຕິບັດສົມຄວນແກ່ທຳ ເປັນໂສດາປັດຕິມັກ ໂສດາປັດຕິຜົນ ສີ່ຄູ່ ນັບລຽງຕົວບຸລຸດໄດ້ແປດບຸລຸດ ໂສດາປັດຕິມັກ ໂສດາປັດຕິຜົນ ສະກິທາຄາມິມັກມີຜົນ ອະນາຄາມິມັກມີຜົນ ສີ່ອະລະຫັດຕະມັກ ອະລະຫັດຕະຜົນ ຜົນໄດ້ຈາກຜູ້ຝຶກຜູ້ປະຕິບັດ ບໍ່ແມ່ນວ່າຜູ້ໄປອ່ານທ່ອງຈຳໄດ້ ອັນນັ້ນໄດ້ຄວາມເຂົ້າໃຈ ໄດ້ຈຳ ຕ່າງກັນເດ້. ເຮົາອ່ານຄຳສອນກໍດີ ໄດ້ຍິນໄດ້ຟັງກໍດີ ເຮົາຕ້ອງເອົາມາປຽບທຽບສົມທຽບໃສ່ກາຍວາຈາໃຈເຮົາ ຕົວໃດບໍ່ດີຂັດອອກ ຂັດອອກ ພະຍາຍາມສ້າງພະລາພະລັງ ສ້າງຄຸນງາມຄວາມດີ ໃຫ້ເຮົາມີຄຸນງາມຄວາມດີຂຶ້ນ ໃຫ້ເຮົາມີຄວາມພ້ອມ ໃຫ້ເຮົາມີສະຕິປັນຍາ ເຮົາຈັ່ງພິນິດພິຈາລະນາເຂົ້າໄປ ໃຄ່ຄວນໃຫ້ລະອຽດ ແຍກແຍະໄດ້ ເຈຍລະໄນໄຈ້ແຍກເຈົ້າຂອງໄດ້ ເອົາມັນອອກບາດນີ້. ໃຈນ້ອຍຂ້ອຍແຂງ ເອີ້ນວ່າຕ່ຳຂ້ອຍນ້ອຍໃຈ ເອົາອອກ, ໂສກເສົ້າງ່ອມເຫງົາ ເອົາອອກ, ໂສກເສົ້າລຳເພິງລຳພັນ ເອົາອອກ, ອັນເລື່ອງຄວາມນັ້ນນີ້ທີ່ພາໃຫ້ບໍ່ສະບາຍກາຍບໍ່ສະບາຍໃຈ ເອົາອອກ, ອຸກອັ່ງເສົ້າໂສກ ເອົາອອກ, ຢ້ານກົວຕົກອົກຕົກໃຈ ເອົາອອກ, ວິຕົກກັງວົນ ເອົາອອກ, ຮັກຫ່ວງຫຶງຫວງ ເອົາອອກ, ກັງວົນກັບເລື່ອງນັ້ນເລື່ອງນີ້ ໂອ້ ມັນບໍ່ແມ່ນເລື່ອງປົກກະຕິ ເອົາອອກ, ຄຽດແຄດແໜ້ນອັ່ງ ເອົາອອກ, ເສຍອົກເສຍໃຈ ເອົາອອກ. ໂອ້ ຍັງມີຫຼາຍຢູ່ຕ້ອງເອົາອອກເນາະ. ມັນມີເດ້ ຄົນລາວເຮົານີ້ ຢ້ານໝູ່ເດືອນໝູ່ເດືອ ກະເບື່ອເຫຼືອໃຈ ຍັງມີອີກຫຍາບໆໄປກວ່ານັ້ນເນາະ ອິດສາພະຍາບາດອາຄາດຈອງເວນ. ຄົນເຮົານີ້ຈົນເຖິງຂ້າກັນ ມັນຊິສ່ຳໃດ? ຖ້າເຮົາບໍ່ມີການຝຶກໃຈເຮົານີ້ ມັນເປັນໄປໄດ້ ໃຈເຮົາຖືກອຳນາດຄອບງຳ ຫຼົງໄຫຼມົວເມົາມົ້ວສຸມອີກເນາະ. ເພີດເພີນອີກ ຍິນດີພໍໃຈອີກ ມັນເປັນເລື່ອງຍາວໆເນາະ ສາບແຊ່ງກັນນີ້ກໍເປັນອີກເນາະ ເປັນນັ້ນເປັນນີ້ນະ ມັນມີແຕ່ຫາເລື່ອງເຂົ້າມາໃສ່ຕົວເອງເບິດຫັ້ນແຫຼະ ຜິດຫຼືຖືກ ເຮົາກໍມີສ່ວນໄດ້ ເພາະເຮົາເວົ້າອອກໄປເນາະ. ມ່ວນເມົາ ໂອ້ຍ ຈະແມ່ນອັນໃດ ຫຼົງໃດ ໃນເລື່ອງຍິນດີພໍໃຈ ຮັກມັກນະ ໃນອາລົມທາງເພດທາງກາມໜັກໜາ ຜູກມັດຮັດດຶງຕາຍນຳກັນໄດ້ ແຕ່ກໍມີຄວາມຍຶດໝັ້ນຖືໝັ້ນເລື່ອງໜັກຂຶ້ນມານີ້ ຍຶດນີ້ກໍໄດ້ຍຶດເດ້ ຍຶດທີ່ພະພຸດທະເຈົ້າສອນນີ້ບໍ່ຫຼາຍດອກ. ພະພຸດທະເຈົ້າສອນວ່າ ຢ່າຍຶດເລື່ອງຮ່າງກາຍ ທາດສີ່ຂັນຫ້າ ມັນເປັນຂອງບໍ່ທ່ຽງ ມັນເປັນທຸກ ເປັນອະນັດຕາ ຈັ່ງຊີ້. ສັງຄົມທຸກວັນນີ້ຍຶດເລື່ອງໜ້າຕາຊື່ສຽງ ພະພຸດທະເຈົ້າກໍສອນວ່າບໍ່ໃຫ້ເຮົາຍຶດເນາະ ໃຫ້ປ່ອຍໃຫ້ວາງ. ແຕ່ເຮົາມາເບິ່ງໂຕທີ່ເຮົາເຫັນນີ້ເນາະ ມັນຫຼາຍກວ່າຄວາມພໍໃຈບໍ່ພໍໃຈ. ພະພຸດທະເຈົ້າກໍສອນ ຖອນຄວາມພໍໃຈບໍ່ພໍໃຈ ຫຼືວ່າຄວາມສຸກຄວາມທຸກເນາະ ບໍ່ຕ້ອງຍຶດຈັ່ງຊີ້. ດີໃຈເສຍໃຈ ສັນເສີນຍິນທາ ດີໃຈເສຍໃຈ ຮັກຊັງສຸກທຸກ ອັນນີ້ເຮົາເຫັນໃນຄຳສອນຂອງພະພຸດທະເຈົ້າເນາະ. ແຕ່ໂລກປັດຈຸບັນນີ້ເຮົາເຫັນຫຼາຍໆ ຫຼາຍ ທີ່ມັນເກີດຂຶ້ນມາໃໝ່ ຄວາມຍິນດີພໍໃຈຂອງຄົນເຮົານີ້ມັນຫຼາຍ ເຮົາກໍໄດ້ພາກັນທຸກຫຼາຍ. ເຮັດແນວໃດເຮົາຊິປົດປ່ອຍເຮົາອອກຈາກອັນໂຕຫຼາຍໆນີ້ ໂຕມັນຜູກມັນມັດເຮົານີ້ ໂຕມັນຄອບງຳເຮົານີ້ ເຮົາຕ້ອງມີປັນຍາ ເຮົາຈຶ່ງຊິພາກັນເອົາຊະນະໄດ້. ຍຶດໝັ້ນຖືໝັ້ນ ນອກຈາກຕົວຕົນ ເຮົາກໍຍັງຍຶດສີຜ້າ ຍຶດພັນສາ ຍຶດວັດ ຍຶດພະພຸດທະຮູບ ຍຶດເຄື່ອງລາງຂອງຂັງສັກສິດ ຍຶດອຳນາດ ຍຶດກະຕຸດຄາຖາ ຍຶດເຈົ້າ ຍຶດຈອມ ຍຶດໝໍນັ້ນໝໍນີ້ ຄູອາຈານຂ້ອຍ ຄົນນັ້ນຄົນນີ້ ຜູ້ວິເສດນັ້ນນີ້ ມັນເປັນເລື່ອງທີ່ເຮົານີ້ເອົາມາທັບເຮົາເອງໝົດ ເອົາມາຄອບງຳເຮົາເອງໝົດ. ຂອງຮັກສາທີ່ເຮົາພາກັນດຶງເຂົ້າມາເນາະ ຕາມຄວາມບໍ່ຮູ້ບໍ່ແຈ້ງ ຫຼາຍຊື່ຫຼາຍສຽງ ຫຼາຍໆເນາະ. ເຮັດແນວໃດບັດນີ້ເຮົາຊິອອກຈາກຊຸມນີ້ໄດ້ນີ້ ເຮົາຈຶ່ງຊິພົ້ນຈາກຄວາມງົມງາຍງົມງາຍ ຄວາມບໍ່ຮູ້ບໍ່ແຈ້ງ ຊິເປັນຜູ້ທີ່ມີອິດສະຫຼະ. ເຮົາຕ້ອງຝຶກເຮົາເອງໃຫ້ໄດ້ນະ ຝຶກໃຈເຮົາໃຫ້ຕັ້ງໝັ້ນ ຝຶກໃຫ້ເຮົາມີພະລັງ ຝຶກໃຫ້ເຮົາມີຄວາມເຂັ້ມແຂງ ເຮົາຈຶ່ງຊິເຫັນອັນໃດເປັນໂທດ ອັນໃດເປັນຄຸນ ອັນໃດເປັນບຸນເປັນກຸສົນ ອັນໃດເປັນມຸງຄຸນ ອັນໃດເປັນອະປະມຸງຄຸນເນາະ. ຄັນມຸງຄຸນທີ່ແທ້ຈິງນີ້ ເຮົາກໍອ່ານກັນເດ້ ມຸງຄຸນ 38 ປະການ ໝູ່ເທວະດາ ແລະ ມະນຸດທັງຫຼາຍ ມຸ່ງໝາຍຄວາມຈະເລີນກ້າວໜ້າ ຢາກມີມຸງຄຸນ ຈຶ່ງໄດ້ກາບທູນຖາມພະຜູ້ມີພະພາກເຈົ້າ. ພະຜູ້ມີພະພາກເຈົ້າຕັດຕອບດັ່ງນີ້ວ່າເນາະ ການບໍ່ໃຫ້ຄົບຄົນພານ ການໃຫ້ຄົບນັກປາດບັນດິດ ໃຫ້ບູຊາບຸກຄົນທີ່ຄວນບູຊາ ເປັນມຸງຄຸນ. ການຢູ່ໃນປະເທດອັນສົມຄວນ ການເປັນຜູ້ໄດ້ມີບຸນໄດ້ທຳໄວ້ແຕ່ປາງກ່ອນ ການຕັ້ງຕົນໄຫວ້ຊອບ ເປັນມຸງຄຸນ. ການໄດ້ຍິນໄດ້ຟັງ ເປັນມຸງຄຸນເນາະ. ການມີສິລະປະວິທະຍາ ການສຶກສາວິໄນດີແລ້ວເນາະ ວາຈາທີ່ເປັນສຸພາສິດ ແຕ່ລະຂໍ້ລະຂໍ້ເຮົາອ່ານກັນຮອດທັງໝົດເນາະ ຈົນວ່າຈິດໃຈຂອງເຮົານີ້ເນາະ ເໜືອໂລກະທຳແປດນະ ເປັນຈິດບໍ່ຫວັ່ນໄຫວ ເປັນຈິດບໍ່ເສົ້າໂສກ ບໍ່ມີທຸລີກິເລດ ເປັນຈິດອັນກະເສມສານ. ຈັ່ງວ່າໝູ່ເທວະດາ ແລະ ມະນຸດທັງຫຼາຍມຸ່ງໝາຍຄວາມຈະເລີນກ້າວໜ້າ ໄດ້ກະທຳມົງຄົນ 38 ປະການ ໄດ້ຄົບເລີຍເນາະ ຈຶ່ງເປັນຜູ້ບໍ່ພ່າຍແພ້ໃນທີ່ທັງປວງນະ ຍ່ອມເຖິງຄວາມສະບາຍດີໃນທຸກສະຖານ. ທັງໝົດນີ້ເປັນມົງຄົນ ຄືເຫດໃຫ້ເຖິງຄວາມຈະເລີນກ້າວໜ້າອັນສູງສຸດຂອງເທວະດາ ແລະ ມະນຸດທັງຫຼາຍເຫຼົ່ານີ້ໂດຍແທ້. ມັນບໍ່ຄືກັນກັບເຮົາເຫັນກັນໃນຍຸກໃນສະໄໝນີ້ເນາະ. ອັນນີ້ກໍເປັນມົງຄົນ ອັນນັ້ນກໍເປັນມົງຄົນ ຫອບເຂົ້າມາຊື້ ເຂົ້າມາເຊົ່າ ເຂົ້າມາບູຊາ ເຕັມບ້ານເຕັມເຮືອນ. ພີ່ນ້ອງເອີຍ ເອົາແບບນີ້ສາ ຊາວພຸດທັງຫຼາຍ ເອົາແປດຂໍ້ເນາະ ແມ່ພາຊິບອກ. ໜຶ່ງ ເອົາຮູ້ຕົນເອງ, ສອງ ເອົາເຫັນຕົນເອງ, ສາມ ທຳໃຫ້ຕົວເອງສະອາດ, ສີ່ ທຳໃຫ້ຕົວເອງມີຄວາມບໍລິສຸດ, ຫ້າ ທຳໃຫ້ຕົວເອງມີແຕ່ຄວາມຖືກຕ້ອງ, ຫົກ ທຳໃຫ້ຕົວເອງແຈ້ງ, ເຈັດ ທຳໃຫ້ຕົວເອງຈົນໄດ້ເພິ່ງຕົນເອງ, ແປດ ຊ່ວຍຕົນເອງໃຫ້ຫຼຸດໃຫ້ພົ້ນຈາກຄວາມບໍ່ຮູ້ບໍ່ແຈ້ງໃນຕົນເອງ. ຝຶກເອົາ ປະຕິບັດເອົາ ທຳເອົາເອງ ເຮັດເອົາເອງ ທຳເອົາເອງ. ສະຕິຄືຄວາມລະນຶກໄດ້ ບໍ່ມີບ່ອນຊື້. ສຳປະຊັນຍະຄືຄວາມຮູ້ສຶກຕົວ ບໍ່ມີບ່ອນຊື້. ສະມາທິຄືໃຈຕັ້ງໝັ້ນ ກໍບໍ່ມີບ່ອນຊື້. ຄຸນງາມຄວາມດີສ້າງເອົາ ໄປຊື້ກໍບໍ່ມີອີກ ຕ້ອງໄດ້ສ້າງເອົາ. ມີພໍ່ມີແມ່ກໍຕ້ອງຮັກພໍ່ຮັກແມ່ ຕ້ອງຕອບແທນຄຸນພໍ່ແມ່. ມີຄອບມີຄົວກໍຕ້ອງຮູ້ບຸນຮູ້ຄຸນກັນແລະກັນ. ມີອ້າຍເອື້ອຍນ້ອງກໍຕ້ອງຮູ້ຈັກຮັກກັນແພງກັນ ເພິ່ງພາອາໄສກັນ. ມີຍາດມີມິດ ມີພີ່ມີນ້ອງ ມີເພື່ອນມະນຸດຮ່ວມໂລກ ກໍຕ້ອງຮູ້ຈັກຄຸນຄ່າເຊິ່ງກັນແລະກັນ. ໜຶ່ງ ຮູ້ຈັກເຄົາລົບກັນ, ສອງ ຕ້ອງຮູ້ຈັກບູຊາຄຸນກັນ, ສາມ ຕ້ອງໃຫ້ຄວາມສຳຄັນເຊິ່ງກັນແລະກັນ, ສີ່ ຕ້ອງເຫັນກັນເປັນພໍ່ເປັນແມ່ ເປັນພີ່ເປັນນ້ອງດຽວກັນ, ຫ້າ ຕ້ອງຮູ້ຈັກເຜື່ອແຜ່ກັນ, ຫົກ ຕ້ອງເມດຕາສົງສານກັນ, ເຈັດ ຕ້ອງເອື້ອເຟື້ອເຜື່ອແຜ່ກັນ, ແປດ ຕ້ອງຊ່ວຍເຫຼືອກັນ ເພື່ອຄວາມຫຼຸດພົ້ນນຳກັນ, ເກົ້າ ຕ້ອງເຂົ້າໃຈກັນວ່າເຮົາມາເກີດນີ້ ເພື່ອມາຊ່ວຍກັນໃຫ້ຫຼຸດໃຫ້ພົ້ນ. ແຕ່ເຮົາບໍ່ຫຼຸດບໍ່ພົ້ນ ເພາະບາບກຳຄອບງຳ, ເພາະເຮົາຄິດຜິດ ເວົ້າຜິດ ທຳຜິດ, ສິ່ງບໍ່ດີປິດກັ້ນ ໄດ້ຫຼົງທາງ ເຂົ້າສູ່ທຳມະຊາດບໍ່ໄດ້. ຕ້ອງເອົາໃຈໃສ່ໃນແບບນີ້ນຳກັນນະ. ນັ້ນຊັ້ນບໍ່ຫຼຸດບໍ່ພົ້ນດອກ, ເພາະວ່າເຮົານີ້ເກີດມາຊາດໜຶ່ງ ຄືຜູ້ເປັນພໍ່ເປັນແມ່ກໍມີລູກຫ້າຄົນ 10 ຄົນ ອອກມາເປັນຫຼານເປັນເຫຼັນເປັນຫຼອນ. ຊາດກ່ອນຊາດຫຼັງເດ ມີຈັກຄົນ? ເຮົານີ້ແບ່ງເຮົາອອກເປັນໃຜເປັນໃຜແຫຼະ. ໃນຄົນໜຶ່ງກໍມີພໍ່ເຖົ້າແມ່ເຖົ້າ, ມີພໍ່ມີແມ່, ມີພວກອີກ, ມີຜູ້ກິນເຂົ້າມາອີກ, ມີຜູ້ມາເກີດຮ່ວມອີກ. ມັນບໍ່ແມ່ນມີແຕ່ເຮົາຄົນດຽວເດ້.